ສະບາຍດີ Good morning. ມື້ນີ້ເປັນມື້ສຸດທ້າຍເນາະ ທີ່ພວກເຮົາຈະໄປເບິ່ງ ຕິດຕາມ ຕາມຕິດຊີວິດກັບພະນັກງານສາວຊົນເຜົ່າມົ້ງຂອງພວກເຮົາ ທີ່ເຮັດວຽກຢູ່ປ່າສະຫງວນແຫ່ງຊາດນ້ຳກາດເນາະ. ສາວໆທັງຫຼາຍກໍຈາກເປັນລູກສາວຊາວບ້ານທີ່ຢູ່ເຂດຕິດກັບປ່າສະຫງວນແຫ່ງຊາດນ້ຳກາດ. ຖືວ່າກິດຈະກຳນີ້ ໂຄງການນີ້ໄດ້ຊ່ວຍເຮັດຊາວບ້ານ ໄວໜຸ່ມ ຍິງສາວ ແມ່ຍິງຊົນເຜົ່າ ມີອາຊີບ ມີວຽກເຮັດງານທຳຫຼາຍກວ່າ 200 ຊີວິດເນາະ, ຊຶ່ງວ່າໄດ້ມາແຕ່ງກິນ ແຕ່ງຢູ່ຄົວກິນ ປຸງແຕ່ງອາຫານ ຕ້ອນຮັບແຂກໄປມາ ແຂກໄປໄທມາ. ຖືວ່າເປັນໂຄງການໜຶ່ງທີ່ສົ່ງເສີມເສດຖະກິດຂອງຊຸມຊົນ, ເປັນໂຄງການໜຶ່ງທີ່ສົ່ງເສີມອະນຸລັກຮັກສາປ່າໄມ້ ແລະ ທຳມະຊາດຊີວະນານາພັນຢູ່ປ່າສະຫງວນແຫ່ງຊາດນ້ຳກາດ. ໃນນັ້ນເພິ່ນໄດ້ມີກິດຈະກຳຂີ່ສະລິງ, ກິດຈະກຳນອນເຮືອນຕົ້ນໄມ້ ແລະກະໄດ້ມີການມາຍ່າງຊົມເບິ່ງບັນຍາກາດໂຕທະນີ, ຊຶ່ງວ່າເປັນສັດທີ່ຫາຍາກ ແລະ ມີແຫ່ງດຽວທີ່ວ່າຊະນິດນີ້ຢູ່ໃນປະເທດລາວ ກໍຄືຢູ່ປ່າສະຫງວນແຫ່ງຊາດນ້ຳກາດ ແຂວງບໍ່ແກ້ວ ເມືອງຫ້ວຍຊາຍເນາະ. ບັນຍາກາດຕອນເຊົ້າຖືວ່າເປັນບັນຍາກາດທີ່ດີຫຼາຍ. ໂຕທະນີກຳລັງຈະອອກມາ, ມື້ນີ້ບໍ່ແນ່ໃຈວ່າຈະອອກມາບໍ່ ເພາະວ່າຝົນຕົກ. ຄັນຝົນຕົກແລ້ວກໍອາດຈະບໍ່ມີໂອກາດໄດ້ເຫັນໂຕທະນີ. ພວກເຮົາກໍຈະໄດ້ເບິ່ງບັນຍາກາດທະເລໝອກແບບນີ້ ງາມໆແບບນີ້ທຸກເຊົ້າເລີຍ. ຖ້າຜູ້ໃດມາ ສາມາດເດີນທາງຈາກຫ້ວຍຊາຍມາໃຊ້ເວລາປະມານເກືອບ 2 ຊົ່ວໂມງເນາະ. ອອກຈາກຕົວເມືອງຫ້ວຍຊາຍມາ ແລ້ວກໍຂີ່ລົດມາ 75 ກິໂລ ຈາກທາງໃຫຍ່ເຂົ້າໄປ 24 ກິໂລ. ແຕ່ວ່າຖະໜົນຫົນທາງ ຖ້າຜູ້ໃດມັກແອດເວັນເຈີ ກໍຖືວ່າດີຫຼາຍ. ກະເປັນອີກກິດຈະກຳໜຶ່ງທີ່ສົ່ງເສີມວິຖີຊີວິດ, ສົ່ງເສີມອະນຸລັກຮັກສາປ່າໄມ້, ສົ່ງເສີມເສດຖະກິດຊຸມຊົນ, ເສດຖະກິດຊາວບ້ານ ໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນເນາະ. ດຽວເຮົາໄປຊົມບັນຍາກາດປ່າສະຫງວນແຫ່ງຊາດນຳກັນ. ຟັງສຽງທຳມະຊາດ, ສຽງໃບ ບັນຍາກາດຕອນເຊົ້າເນາະ ສຽງນົກ ສຽງຊີວະນານາພັນ ກຳລັງອອກມາຊອກຫາແນວຢູ່ແນວກິນ. ຟັງສຽງຂອງນົກ ຂອງໜູ ຂອງກະລອກ ແຕ່ວ່າໂຕທະນີບໍ່ທັນອອກມາ. ພວກເຮົາມາຖ້າປະມານ 30 ນາທີແລ້ວເນາະ ຈະຢູ່ຖ້າອີກປະມານຈັກ 30 ນາທີ ລອງເບິ່ງວ່າຈະມີໂອກາດ. ກວາດລົງຫຼຸມພຸ້ນເລີຍບໍ່? ອັນນີ້ຂອງໃຜ? ຄຳ ເອີ ເອົາອອກມາປະໄວ້ນີ້ນອກ ດຽວຄຳຊິລືມ. ໂອ້ ອາຍຝຣັ່ງແລ້ວ. ຖ້າຜູ້ໃດມັກຄວາມສູງ ມັກການຂີ່ສະລິງ ຖືວ່າມາບ່ອນນີ້ຄຸ້ມສຸດໆເນາະ ເພາະວ່າການເດີນທາງໄປກໍຂີ່ສະລິງປະມານຫົກເຈັດເສັ້ນເນາະ ເດີນທາງກັບມາກໍຂີ່ປະມານຫ້າຫົກເສັ້ນ ຖືວ່າຄຸ້ມສຸດໆ ຖ້າຜູ້ໃດມັກຂີ່ສະລິງໄປໄປມາໆເນາະ. ເບິ່ງພາບມຸມສູງຂອງປ່າໄມ້ ພູຜາປ່າໄມ້ ປ່າສະຫງວນແຫ່ງຊາດນ້ຳການ ຖືວ່າໄດ້ຂີ່ສະລິງແບບຈຸໃຈ ແບບສະໃຈເລີຍ ຖ້າຜູ້ໃດມາເນາະ. ແຕ່ຖ້າຜູ້ໃດບໍ່ຢາກຂີ່ສະລິງ ບໍ່ຢາກຂີ່ສະລິງ ຈະຍ່າງເທຣກກິງກໍບໍ່ມີບັນຫາຫຍັງ ເພິ່ນກໍມີຊ່ອງທາງໃຫ້ໃນການຍ່າງປ່າ ຊົມທຳມະຊາດ ເບິ່ງຕົ້ນໄມ້ ເບິ່ງຊີວະນານາພັນ ໄດ້ຕາມອັດທະຍາໄສ ຕາມໃຈຊອບເລີຍ. ຂໍຂອບໃຈເນາະ ມື້ນີ້ກໍຖືວ່າເປັນມື້ສຸດທ້າຍ ພວກເຮົາຈະໄດ້ກັບບ້ານກັບຊ່ອງ ກໍຖືວ່າພາລະກິດການເດີນປ່າຄັ້ງນີ້ສຳເລັດເສັດສິ້ນ. ທຸກຄົນແຂກທີ່ມາຮ່ວມກິດຈະກຳນຳກັນມື້ນີ້ກໍຖືວ່າປະທັບໃຈ ແລະກໍມີຄວາມມ່ວນໃນການຂີ່ສະລິງ ໄດ້ສຳຜັດທຳມະຊາດ. ຖ້າຜູ້ໃດສົນໃຈຢາກຈະໄປກໍສາມາດອິນບັອກຫາຂ້າພະເຈົ້າ ຫຼືວ່າຈະຕິດຕໍ່ເຂົ້າໄປໃນເວັບໄຊຂອງເພິ່ນກໍໄດ້ເນາະ Gibbon Experience. ຫຼັງຈາກອາຫານເຊົ້າ ພວກເຮົາກໍຈະໄດ້ເດີນທາງກັບສູ່ໃນເມືອງ ກໍຖືວ່າອາຫານຫວານຄາວຕອນເຊົ້າກໍລຽບຮ້ອຍແລ້ວເນາະ ໄດ້ເວລາເດີນທາງຂີ່ສະລິງກັບ. ບັນຍາກາດຂີ່ສະລິງຜ່ານນ້ຳໝອກແບບນີ້ແຫຼະ ຄັກຫຼາຍ. ຖືວ່າເສັ້ນນີ້ຖືວ່າຍາວປະມານ 200-300 ແມັດນີ້ແຫຼະ. ສຳເລັດພາລະກິດ ຮອດຈຸດໝາຍປາຍທາງແຄມທຳອິດ ພາລະກິດພາການນຳມາທ່ຽວປ່າ.